າວລີກ 1 ປະຈຳປີ 2023 ມີສະໂມສອນເກດຈຳນົງເຂົ້າແຂ່ງຂັນແລ້ວຈຳນວນເກົ້າສະໂມສອນ, ເຊິ່ງປະກອບມີສະໂມສອນກິລາບານເຕະຊ້າງນ້ອຍ, ສະໂມສອນກິລາບານເຕະກອງທັບ, ສະໂມສອນກິລາບານເຕະວຽງຈັນ, ສະໂມສອນກິລາບານເຕະເອສລາ, ສະໂມສອນກິລາບານເຕະມາສເຕີເຊເວັນ, ສະໂມສອນກິລາບານເຕະຫຼວງພະບາງ, ສະໂມສອນກິລາບານເຕະຈຳປາສັກ, ສະໂມສອນກິລາບານເຕະຫຼວງນ້ຳທາ, ສະໂມສອນກິລາບານເຕະບໍລິຄຳໄຊ. ຖືວ່າມີສອງສະໂມສອນນ້ອງໃໝ່ ກໍຄືສະໂມສອນກິລາບານເຕະຫຼວງນ້ຳທາ ແລະກໍສະໂມສອນກິລາບານເຕະບໍລິຄຳໄຊ. ເຊິ່ງການແຂ່ງຂັນແມ່ນຈະແຂ່ງຂັນແບບພົບກັນສອງຮອບ Double Round Robin ຄືຮອບຂາໄປ ແລະກະຮອບຂາກັບ, ເຊິ່ງຈະເລີ່ມແຂ່ງຂັນໃນວັນທີ 18 ກຸມພາ 2023 ເປັນຕົ້ນໄປ. ມາເບິ່ງກັນວ່າຈະມີສະໂມສອນໃດສ້າງຜົນງານ ຫຼືວ່າຈະເປັນນ້ອງໃໝ່ບໍ່ ທີ່ວ່າຈະສ້າງຜົນງານໃນການແຂ່ງຂັນເປັບຊີລາວລີກໃນປີ 2023 ນີ້.